ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີຕອນເຊົ້າໆ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ທີ່ຖະໜົນຫົນທາງຄືເກົ່າຄືເດີມພີ່ນ້ອງເອີຍເນາະ. ຖ່າຍໃຫ້ພໍ່ໃຫ້ແມ່ພີ່ນ້ອງ FC ຮັບຊົມນຳກັນກ່ອນພີ່ນ້ອງເອີຍເນາະ. ເມື່ອຄືນນີ້ຝົນຕົກແຮງພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ຖ່າຍ ຮູ້ສຶກວ່າເປັນຫວັດພີ່ນ້ອງເອີຍ ມື້ນີ້ເປັນຊິຕັນດັດຕັນດາງແຂ່ງຝົນມາເລີຍຄືນນີ້ພີ່ນ້ອງເອີຍເນາະ. ກາງຝົນມາກໍເລີຍຮູ້ສຶກວ່າເປັນຫວັດພີ່ນ້ອງເອີຍ. ແຕ່ມັນກໍຍັງລິນໆຢູ່ ຍັງຕົກເປັນບາງສ່ວນຫັ້ນແຫຼະພີ່ນ້ອງເອີຍ ຕົກເມື່ອຄືນ. ຖ່າຍກັນຫົນທາງເກົ່າເດີມພີ່ນ້ອງເອີຍ. ຫຼາຍພີ່ນ້ອງເອີຍ. ວ້າ ລົດຫຼາຍພີ່ນ້ອງເອີຍເນາະ ທາງຕອນເຊົ້ານີ້ລົດຫຼາຍ. ໃຜກໍໄປວຽກໄປງານພີ່ນ້ອງເອີຍ. ສະດີ ສະດີກໍຍັງໄປງານເນາະ ໄປວຽກໄປງານຕອນເຊົ້າໆ ພີ່ນ້ອງເອີຍເນາະ. ເພາະວ່າເຮົາຕ້ອງໄປແຕ່ເຊົ້າ ໄປເຄຍ ໄປແຕ່ເຊົ້າແດ່ເນາະ ວ່າຫຍັງ ເຮົາຈະໄດ້ໄປຈັດແຕ່ງຫັ້ນຖ້າກ່ອນເພິ່ນ. ປົກກະຕິກໍເຂົ້າງານ 8 ໂມງພີ່ນ້ອງເນາະ ແຕ່ວ່າສະດີນີ້ຊິໄປແຕ່ເຊົ້າແດ່ ໄປທີ່ແຕ່ 7 ໂມງ 7 ໂມງເຄິ່ງເນາະ ໄປ ກໍຊິປະມານນີ້ແຫຼະພີ່ນ້ອງເອີຍ ແຕ່ລະມື້ເນາະ ມີການໄປງານ. ອັນນີ້ຄືຫຼັງຈາກທີ່ມາແຕ່ ປຕທ ພີ່ນ້ອງເອີຍເນາະ ເປັນຮ້ານ ເພິ່ນກະຕົງຂ້າມກັບຮ້ານກາເຟອາເມຊອນເນາະ. ຮອດແລ້ວ ຮອດແລ້ວພີ່ນ້ອງເອີຍເນາະ. ເປັນຮ້ານເນາະ ສະດີເຮັດງານຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຕັ້ງແຕ່ທີ່ວ່າສະດີເຂົ້າມາງານຕອນເຊົ້າໆ ບາດນີ້ພີ່ນ້ອງເອີຍເນາະ ຢ່າງແລກກໍຄືທີ່ຕ້ອງທຳກໍຄືຕ້ອງເຮັດແບບນີ້ກ່ອນພີ່ນ້ອງເອີຍເນາະ. ເຂົ້າມາແລ້ວກໍທາງຄົນງານໃໝ່ເພິ່ນກໍຖາມວ່າສະດີພີ່ນ້ອງເອີຍ ເອົາ ເຮັດຫຍັງກ່ອນອ້າຍ ເຮັດຫຍັງກ່ອນວ່າຊັ້ນເນາະ. ບ່າວສາລີກໍເລີຍບອກວ່າ ເອົາ ເຮັດຕາມນີ້ແຫຼະເດີ ວ່າຊັ້ນນະ ພີ່ນ້ອງເອີຍ. ອັນນີ້ຄລິບນີ້ກໍຊິໄດ້ພາກສຽງເອົາເດີພີ່ນ້ອງເດີເນາະ ພາກສຽງເອົາ. ຄລິບນີ້ກໍພາກສຽງເອົາແດ່ພີ່ນ້ອງເນາະ ພໍດີວ່າມີສຽງລົບກວນ ເພິ່ນເຂົາເຈົ້າເປີດເພງ ເປີດໂນ່ນນີ້ນັ້ນແດ່ ກໍເລີຍພາກສຽງເອົາພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ສຽງອາດຊິບໍ່ຕົງກັບຮູບປານໃດພີ່ນ້ອງເອີຍເນາະ. ເພາະວ່າສຸດແລ້ວກໍຊິບໍ່ເຂົ້າຄົນລະແບບຄົນລະທາງນະພີ່ນ້ອງເອີຍເນາະ. ຕອນແລກກໍ ຕອນເຊົ້າກໍບ່າວສາລີກໍຈະຕຽມເຄື່ອງພີ່ນ້ອງເນາະ ຕຽມເຄື່ອງຕຽມຂອງ ຕຽມໝໍ້ຕຽມຫຍັງລົງໄປຄ້າງຢູ່ເຕົາໄວ້ເນາະ ຄ້າງຢູ່ເຕົາຢູ່ຫຍັງໄວ້ ແລ້ວກໍຈູດໄຟ ແລ້ວຈູດແກັສເນາະ ອຸ່ນນ້ຳມັນເນາະພີ່ນ້ອງເອີຍເນາະ. ກໍຊິໄດ້ຄ້າງໄວ້ເນາະ ອຸ່ນໄວ້ ແລ້ວກໍມີແນວທອດ. ສ່ວນແລກໆກໍຕອນທອດກໍມີແຕ່ທອດນ້ຳມັນ ນ້ຳເດືອດກ່ອນ. ທາງບ່າວສາລີກໍຊິທອດໃນຖົ່ວພີ່ນ້ອງເນາະ ຖົ່ວ ທອດຖົ່ວ ທອດຖົ່ວ ແລ້ວກໍທອດກຸ້ງ ທອດໝາກພິກພີ່ນ້ອງເອີຍເນາະ. ຕອນເຊົ້າເນາະ ສາມລໍທາງລູກຄ້າເຂົ້າພີ່ນ້ອງເອີຍເນາະ. ກໍເປັນຊີວິດປະຈຳວັນທີ່ບ່າວສາລີຕ້ອງເຮັດກ່ອນຕອນເຊົ້າເນາະ ເຂົ້າມາກ່ອນໝູ່ຫັ້ນນະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼັງຈາກນັ້ນກໍຄຶດແລ້ວບັດນີ້ພີ່ນ້ອງເອີຍ ໂອ້ ເຮັດຫຍັງດີຕໍ່ ວ່າຊັ້ນນະພີ່ນ້ອງເອີຍ. ເຮັດຫຍັງດີ ວ່າຊັ້ນນະ ຫານ້ຳມັນກ່ອນ ວ່າຊັ້ນນະພີ່ນ້ອງເອີຍ. ບັດນີ້ກໍພາໄປພີ່ນ້ອງເອີຍເນາະ ບັດນີ້ ຫຼັງຈາກນັ້ນກໍທາງບ່າວສາລີກໍຫານ້ຳມັນເຫັນແລ້ວ ຫານ້ຳມັນເຫັນແລ້ວກໍຊິເອົານ້ຳມັນເນາະພີ່ນ້ອງເອີຍ ເອົານ້ຳມັນມາໃສ່ກະທະ ອຸ່ນໄວ້ພີ່ນ້ອງເອີຍເນາະ. ເພາະວ່າມື້ນັ້ນກໍມີເດັກໃໝ່ເຂົ້າມາອີກສອງຄົນພີ່ນ້ອງເນາະ ເພິ່ນກໍຊິມາຢູ່ພະແນກທອດນຳບ່າວສາລີຜູ້ໜຶ່ງເນາະ ແລ້ວກໍຢູ່ນຳພະແນກຝ່າຍຜັດຜູ້ໜຶ່ງພີ່ນ້ອງເອີຍເນາະ. ຕອນນີ້ກໍທາງບ່າວສາລີກໍເລີ່ມຮູ້ແດ່ເປັນບາງສິ່ງບາງຢ່າງພີ່ນ້ອງເອີຍເນາະ ແຕ່ວ່າທັນບໍ່ໄດ້ເກັ່ງປານໃດພີ່ນ້ອງເອີຍເນາະ. ຖືວ່າໃນເລື່ອງໃນການໃນງານນີ້ກໍທາງບ່າວສາລີກໍທັນໄດ້ຜ່ານພີ່ນ້ອງເນາະ ທັນໄດ້ຜ່ານວຽກຜ່ານງານເນາະ ເພິ່ນຍັງທົດສອບຢູ່ພີ່ນ້ອງເອີຍເນາະ. ເພິ່ນໃຫ້ໂອກາດ 1 ເດືອນ 1 ເດືອນເພິ່ນກໍຊິມາທົດສອບເບິ່ງວ່າເຮົາຊິເຮັດໄດ້ບໍ່ນະພີ່ນ້ອງເອີຍເນາະ. ຖ້າວ່າເຮົາເຮັດບໍ່ໄດ້ເນາະພີ່ນ້ອງເນາະ ເພິ່ນກໍຊິສອນຕື່ມເບິ່ງ ຫຼືວ່າໄດ້ອອກ ຫຼືກໍວ່າແນວໃດກໍລໍລຸ້ນເບິ່ງພີ່ນ້ອງເອີຍເນາະ. ກໍຂໍພາວະນາຢ່າໃຫ້ເພິ່ນໄລ່ອອກພີ່ນ້ອງເອີຍເນາະ ຕັ້ງອົກຕັ້ງໃຈໃນການເຮັດວຽກເຮັດງານເນາະພີ່ນ້ອງເອີຍເນາະ. ຄລິບນີ້ກະຊິຍາວໆແດ່ເດີພີ່ນ້ອງເດີເນາະ ເພາະວ່າຊິໄດ້ຖ່າຍເປັນພາກເອົາພີ່ນ້ອງເອີຍເນາະ. ກະຄຳໃດທີ່ວ່າບໍ່ສຸພາບ ກະຕ້ອງຂໍກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ກະບໍ່ໄດ້ລົງຄລິບມາຫຼາຍມື້ພີ່ນ້ອງເອີຍເນາະ. ພໍດີວ່າວານນີ້ກໍຝົນຕົກພີ່ນ້ອງເອີຍເນາະ ມື້ຄືນນີ້ກໍທາງບ່າວສາລີກໍແຂ່ງຝົນເມືອເນາະ ຫຼັງຈາກນັ້ນເປັນຫວັດເປັນໄອເດີ ເປັນຫວັດເປັນໄອພີ່ນ້ອງເນາະ. ຮູ້ສຶກວ່າເປັນຫວັດດັງໆ ປີດໆ ປີດໆ ພີ່ນ້ອງເອີຍເນາະ. ແຕ່ວ່າກໍຕ້ອງຝືນມາເຮັດວຽກເຮັດງານພີ່ນ້ອງເອີຍ ເພາະວ່າເຮົາ ກໍຄືໃນເລື່ອງຢຸດການຢຸດງານພີ່ນ້ອງເອີຍເນາະ ກໍຄືຕອນນີ້ເພິ່ນຍັງບໍ່ທັນໄດ້ໃຫ້ຢຸດພີ່ນ້ອງ ເພາະວ່າເຮັດໃນຄົບ 1 ເດືອນຈັ່ງໄດ້ຢຸດພີ່ນ້ອງເນາະ. ໃນຮອບ 1 ເດືອນນີ້ກໍຄືທົດລອງງານພີ່ນ້ອງ ທົດສອບເຮົາຢູ່ ເປັນຫຍັງ ແຕ່ວ່າເຮົາເຮັດວຽກເຕັມເດືອນ ເພິ່ນກໍຈັ່ງຊິໃຫ້ເຮົາຢຸດຫັ້ນແຫຼະພີ່ນ້ອງເນາະ. ເຮັດວຽກເຮັດງານ ຖືວ່າເປັນການເປັນງານແລ້ວກ່ອນຫັ້ນນະພີ່ນ້ອງເອີຍ. ແຕ່ວ່າຕອນນີ້ກໍເຮົາທັນໄດ້ເຮັດຮອດເດືອນເນາະ ກໍໄດ້ວິກໜຶ່ງປາຍໆຫັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າຍັງບໍ່ທັນໄດ້ຄົບເດືອນເພິ່ນ ເພິ່ນກໍຍັງບໍ່ທັນໄດ້ໃຫ້ຢຸດພີ່ນ້ອງເອີຍເນາະ. ເພາະວ່າພຸ້ນແຫຼະ ບັດຄົບເດືອນເນາະ ເພິ່ນກໍຈັ່ງຊິໃຫ້ຢຸດ. ເດືອນໜຶ່ງນີ້ເພິ່ນຊິໃຫ້ຢຸດຢູ່ສອງເທື່ອເດີພີ່ນ້ອງເດີເນາະ ສອງເທື່ອ ຕ້ອງຫາວຽກຫາຄິວເນາະ ເບິ່ງໝູ່ຄູ່ກ່ອນ ໃນການໃນງານ ໃນເຮັດວຽກເຮັດງານເຮົາຫັ້ນແຫຼະພີ່ນ້ອງເອີຍເນາະ. ໃນພະແນກເຮົາວ່າເພິ່ນງານຫຼາຍບໍ່ ແຕ່ວ່າງານຫຼາຍກໍບໍ່ໄດ້ຢຸດພີ່ນ້ອງເນາະ ແຕ່ວ່າງານໜ້ອຍກໍຫາມື້ຫາວັນໄວ້ພີ່ນ້ອງເນາະ ມາຈອງໄວ້ ມື້ທີ່ວ່າທາງໝູ່ໃນເຮັດວຽກເຮັດງານນຳກັນເພິ່ນບໍ່ຢຸດ ກໍເຮົາກໍຈັ່ງໄດ້ຢຸດຫັ້ນນະພີ່ນ້ອງເນາະ ຢຸດ. ແຕ່ວ່າເພາະວ່ານີ້ຕ້ອງໄປຕາມ ອີງຕາມເຮົາຫັ້ນແຫຼະພີ່ນ້ອງເນາະ ແຕ່ວ່າເຮົາບໍ່ຢາກຢຸດກໍບໍ່ເປັນຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເພິ່ນ ເງິນນີ້ເພິ່ນໃຫ້ເປັນເງິນເດືອນພີ່ນ້ອງເນາະ ເປັນເດືອນເນາະ ໃຫ້ເປັນເດືອນ ແຕ່ວ່າເພິ່ນໃຫ້ເປັນວິກ ເງິນນະເດືອນເປັນເດືອນເນາະພີ່ນ້ອງເອີຍເນາະ. ເວົ້າໄປເວົ້າມາກໍງົງເຈົ້າຂອງພີ່ນ້ອງ. ເງິນເດືອນ ແຕ່ວ່າເພິ່ນໃຫ້ເປັນວິກພີ່ນ້ອງເອີຍເນາະ ເພິ່ນໃຫ້ລາຍເດືອນເນາະ. ນີ້ກະໃຫ້ທາງ ອັນນີ້ເພິ່ນຊື່ບ່າວກຸ້ງພີ່ນ້ອງເນາະ ຕາມໄປຕອກກ້ວຍຢູ່ນີ້ ຊື່ບ່າວກຸ້ງເນາະ. ເພິ່ນມາເຮັດວຽກໃໝ່ໄດ້ສອງມື້ ສອງມື້ເມື່ອວານນີ້ພີ່ນ້ອງເອີຍເນາະ ໄດ້ສອງມື້ນີ້ເນາະ. ໂດຍເນາະ ກະທີ່ຫຼັງຈາກນັ້ນກະທາງບ່າວກຸ້ງກະເພິ່ນກະມາເຮັດວຽກໄດ້ລື່ນຢູ່ສອງມື້ພີ່ນ້ອງເນາະ ກະສີ່ມື້ ສີ່ມື້ນີ້ພີ່ນ້ອງ ເພິ່ນກະໄດ້ມາຈາກບ້ານດຽວກັນເນາະ ແຕ່ວ່າບ້ານເມືອງເພິ່ນນີ້ທາງບ່າວສາລີລືມພີ່ນ້ອງເອີຍເນາະ ລືມບ້ານລືມເມືອງເພິ່ນ ກະເລີຍຮູ້ຈັກເພິ່ນ ແຕ່ວ່າເພິ່ນເປັນລຸ້ນນ້ອງເດ້ພີ່ນ້ອງເນາະ ລຸ້ນນ້ອງບ່າວສາລີເນາະ ເພິ່ນນະກະອາຍຸ 21 ປີກັບ 22 ປີເນາະ ແຕ່ລະຄົນພີ່ນ້ອງເອີຍເນາະ. ສະແດງວ່າບ່າວສາລີເຖົ້າແລ້ວພີ່ນ້ອງເອີຍ. ຫຼັງຈາກນັ້ນບ່າວສາລີກໍນັ່ງຄິດບັດນີ້ພີ່ນ້ອງເນາະ ເຮັດຫຍັງເດວ່າຊັ້ນນະພີ່ນ້ອງເອີຍ ນະ ຕໍ່ໄປຊິເຮັດຫຍັງເດວ່າຊັ້ນນະ. ເອົາ ຄິດອອກແລ້ວວ່າຊັ້ນພີ່ນ້ອງເອີຍເນາະ ເອົາ ໄປເອົາຖັງຂະຫຍະເດີວ່າຊັ້ນນະ ເອົາຖັງຂະຫຍະມາໃສ່ຂີ້ເຫຍື້ອກ່ອນວ່າຊັ້ນນະ. ບອກທາງບ່າວກຸ້ງເພິ່ນ ເອົາຂະຫຍະມາແລ້ວວ່າຊັ້ນ ໄປເອົາຈັ່ງຊີ້ເດີວ່າຊັ້ນນະ. ວ່າເພິ່ນເປັນເດັກໃໝ່ ເຮົາກໍຕ້ອງແນະນຳໃຫ້ເພິ່ນແຫຼະກ່ອນ ເຂົ້າໃຈຄວາມຮູ້ສຶກແລກເພິ່ນຢູ່ພີ່ນ້ອງເນາະ ໃນຕອນທີ່ເຮົາເຂົ້າມາໃໝ່ ແລ້ວເຮົາບໍ່ຮູ້ອີໂນ່ອີເນ່ຫັ້ນແຫຼະພີ່ນ້ອງເນາະ ບໍ່ຈັກຫັ້ນຈັກນີ້ ເຮົາກໍຕ້ອງຖາມເນາະ ກໍບອກເພິ່ນຫັ້ນນະ ເປັນບອກທີ່ເຮົາຮູ້ຫັ້ນແຫຼະພີ່ນ້ອງເນາະ ແຕ່ວ່າເຮົາບໍ່ຮູ້ເຮົາກໍບອກບໍ່ໄດ້ພີ່ນ້ອງເນາະ ເພາະເຮົາຮູ້ເຮົາກໍຕ້ອງບອກໄດ້ເນາະ ແລ້ວກໍບໍ່ໄດ້ນັ້ນດອກພີ່ນ້ອງເອີຍ ທາງບ່າວສາລີກໍໄດ້ ຕົວໃດຮູ້ທາງບ່າວສາລີກໍບອກ ຕົວໃດບໍ່ຮູ້ກໍໃຫ້ທາງຜູ້ເພິ່ນຮູ້ແຫຼະບອກແນະນຳເນາະພີ່ນ້ອງເນາະ. ການເບິ່ງຕົງໃບຕອງ ຫຼືວ່າຊັ້ນຈັ່ງຊີ້ພີ່ນ້ອງ ໃນເລື່ອງເຮັດກັບເຂົ້າກັບນ້ຳກໍຖືວ່າຮູ້ຫຼາຍຂຶ້ນພີ່ນ້ອງເອີຍເນາະ ເພາະວ່າເຮົາກໍເຮັດໃກ້ຊິຮອດເດືອນແລ້ວເດ້ພີ່ນ້ອງເອີຍເນາະ. ກໍນັ່ງໆ ບາດນີ້ພີ່ນ້ອງ ນັ່ງລໍນ້ຳມັນຮ້ອນ ນ້ຳມັນຮ້ອນ ທາງບ່າວສາລີກໍຕ້ອງໄດ້ນັ່ງຖ້າກ່ອນ. ພີ່ນ້ອງເອີຍ ຕາມທີ່ພາບນີ້ພີ່ນ້ອງເດີເນາະ ສຽງກໍຊິດັງແດ່ເດີພີ່ນ້ອງເດີ ພໍດີວ່າທາງບ່າວສາລີບໍ່ໄດ້ໃຊ້ໄມເນາະ ເອົາມາພາກເອົາຢູ່ໃນຂ້າງຮ້ານເດີພີ່ນ້ອງເອີຍເນາະ ພາກເອົາເປັນສົດໆເດີພີ່ນ້ອງເນາະ ເພາະວ່າຊິໃຊ້ໄມກໍຈັກຈັ່ງໃດພີ່ນ້ອງເນາະ ເກງໃຈໝູ່ຄູ່ນຳງານນຳກັນພີ່ນ້ອງເອີຍ. ເພາະວ່າເຮົາຊິເຮັດໃຫ້ເປັນຄັກດີກັບເຈືອກະຊິມືຫ້ອງບັດກະບໍ່ໄດ້ອີກພີ່ນ້ອງເນາະ ຢູ່ຫ້ອງເພິ່ນກະ ມັນກະມີໝ່ອງຄົນນອນແດ່ ເປີດເພງເປີດຫຍັງກະຄ່ຳຄືນແດ່ ມັນກະເດິກແດ່ພີ່ນ້ອງ ແຕ່ວ່າລົບກວນທາງຄົນທາງຫ້ອງເພິ່ນອີກພີ່ນ້ອງເອີຍເນາະ. ເຮົາກໍເກີດຄວາມເກງໃຈທາງເພິ່ນຫັ້ນນະພີ່ນ້ອງເອີຍເນາະ ໃນເລື່ອງທີ່ວ່າເຄື່ອງຂອງເນາະພີ່ນ້ອງເອີຍ. ຈາກນັ້ນກໍຈູດເຕົາພີ່ນ້ອງເອີຍເນາະ. ເອົາ ຫຼັງຈາກນ້ຳມັນເດືອດແລ້ວກໍເອົາຖົ່ວລົງພີ່ນ້ອງເອີຍ ບາດນີ້ເນາະ ຖົ່ວລົງທອດພີ່ນ້ອງເອີຍເນາະ. ອັນນີ້ກໍເປັນຖົ່ວດິນ ຫຼືວ່າຖົ່ວຫຍັງເກາະພີ່ນ້ອງເນາະ ຖົ່ວດິນບ້ານເຮົາແຫຼະພີ່ນ້ອງເອີຍເນາະ ຖົ່ວອາລິສົງເນາະພີ່ນ້ອງເອີຍເນາະ. ອັນນີ້ກໍລົງໝໍ້ທອດລົງກ່ອນພີ່ນ້ອງເອີຍເນາະ ກໍມີແຕ່ໃນເລື່ອງຕຳ ໃນເລື່ອງເມນູປາແດ່ພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງຢູ່ ຫຼາຍເມນູ. ຖືວ່າມາທອດຖ້າພີ່ນ້ອງເນາະ ຖ້າເພິ່ນ ພີ່ນ້ອງເອີຍເນາະ. ເອົາ ພາກໄປກະຍາວພໍສົມຄວນພີ່ນ້ອງເອີຍເນາະ. ຫຼັງຈາກນັ້ນກະເທຖົ່ວໃສ່ພີ່ນ້ອງເອີຍເນາະ ເທຖົ່ວໃສ່ຕົວດິນເນາະ ໃສ່ໝ່ອງທີ່ທອດນ້ຳມັນພີ່ນ້ອງເອີຍເນາະ. ລໍກ່ອນບາດນີ້ພີ່ນ້ອງເນາະ ແລ້ວກະເທລົງໄປພີ່ນ້ອງເນາະ ເທລົງໄປນຳໝໍ້ນຳນັ້ນພີ່ນ້ອງເນາະ. ຈາກນັ້ນກະກະວ່າມັນສຸກ ກະວ່າມັນໄໝ້ພີ່ນ້ອງເອີຍເນາະ ເຮົາຈັ່ງເອົາຂຶ້ນພີ່ນ້ອງເອີຍເນາະ ເພາະວ່າເຮົາບໍ່ຈັກເດ້ພີ່ນ້ອງເອີຍເນາະ. ເລີ່ມສີເຫຼືອງໆໜ້ອຍໜຶ່ງ ເຮົາກໍເອົາຂຶ້ນເດ້ພີ່ນ້ອງເອີຍເນາະ ກະວ່າມັນສຸກເນາະ ເພາະວ່າເຮົາຂົ້ວດົນແລ້ວມັນຊິໄໝ້ເນາະພີ່ນ້ອງເອີຍ. ແຕ່ວ່າເຮົາເປີດນ້ຳມັນ ໄຟແຮງມັນກະຊິໄໝ້ກ່ອນສຸກພີ່ນ້ອງເອີຍເນາະ. ແຕ່ວ່າເຮົາຕ້ອງເປີດໄຟອ່ອນໆ ພີ່ນ້ອງເນາະ ຄ່ອຍຫຸ້ມຂຶ້ນ ພີ່ນ້ອງ ມັນກະຊິສຸກພໍດີ ພີ່ນ້ອງເອີຍເນາະ. ແຕ່ວ່າເຮົາເປີດໄຟແຮງກະໄໝ້ກ່ອນສຸກຫັ້ນແຫຼະ ພີ່ນ້ອງເອີຍເນາະ. ຄືນນີ້ກະເມື່ອກະຝົນຕົກ ຫ້ຳໆ ພີ່ນ້ອງເອີຍ ໂອ້ຍເນາະ. ເອົາ ໂຄເລໂຄເລຕໍ່ ພີ່ນ້ອງເອີຍເນາະ ເວົ້າເລື່ອງການເລື່ອງງານໄປບັດ ພີ່ນ້ອງເອີຍ. ຈັກຈັ່ງໃດ ພີ່ນ້ອງ ບ່າວສາລີກໍບໍ່ເຄີຍພາກຈັກເທື່ອເລີຍ ພີ່ນ້ອງເນາະ ລອງພາກເບິ່ງ ກໍມີສຽງລົບກວນວຶ້ມວຳແດ່ ພີ່ນ້ອງເອີຍ ຕ້ອງກາບຂໍໂທດຂໍອະໄພນຳເດີ ພີ່ນ້ອງເດີເນາະ. ຫຼັງຈາກນັ້ນກໍເອົາຖົ່ວໄວ້ ພີ່ນ້ອງເອີຍເນາະ ກໍຍັງເຫຼືອຢູ່ສາມສີ່ຖົງ ພີ່ນ້ອງເອີຍເນາະ ເອົາໄວ້ກ່ອນ. ຈາກນັ້ນເຮົາກໍໂຄເລ ໂຄເລ ໂຄເລເນາະ ຄົນໃຫ້ມັນເຂົ້າກັນຫັ້ນແຫຼະ ພີ່ນ້ອງເອີຍເນາະ. ຄົນໃຫ້ມັນເຂົ້າກັນເນາະ. ພີ່ນ້ອງເອີຍເນາະ ຕອນນັ້ນເລໄປ ທາງຂ້າງເພິ່ນກໍຖາມວ່າ ອ້າວ ອ້າຍ ອັນ ຕັດແບບນີ້ບໍ່ ວ່າຊັ້ນນະ. ຕັດໄປຊັ້ນແລ້ວ ວ່າຊັ້ນນະ ແຕ່ວ່າເອົາໄປໃຫຍ່ກະ ມັນກະຊິຍາກແດ່ຫັ້ນນະ ເວລາໃສ່ຖ້ວຍໃສ່ຈານໃສ່ຖົງ ອັນ ແພັກໄປຫັ້ນນະ ພີ່ນ້ອງເອີຍເນາະ ມັນກະຊິໃຫຍ່ແດ່ຫັ້ນນະ. ເຮົາກະແນະນຳເພິ່ນໄປ ພີ່ນ້ອງເນາະ ນີ້ແຫຼະທີ່ເຮົາຮູ້ ເຮົາກະແນະນຳເພິ່ນ ໂຕໃດເຮົາບໍ່ຮູ້ ເຮົາກະບໍ່ແນະນຳ ພີ່ນ້ອງ ເພາະວ່າເຮົາບໍ່ຈັກເດ້ ພີ່ນ້ອງເອີຍເນາະ. ໂຕໃດເຮົາຈັກ ເຮົາກະແນະນຳເພິ່ນໄປ ພີ່ນ້ອງເອີຍ. ທາງບ່າວສາລີກະບໍ່ໄດ້ທີ່ຂີ້ຖີ່ວິຊາຄວາມຮູ້ດອກ ພີ່ນ້ອງ ເຮົາກະຮຽນຮູ້ມາຄືກັນ ເຂົ້າໃຈຄວາມຮູ້ສຶກເຮົາເອງ ພີ່ນ້ອງເອີຍ ເພາະວ່າເຮົາກະເຄີຍຢູ່ຈຸດນັ້ນເນາະ ເພາະວ່າສາລີກະເຄີຍເຮັດຈຸດນີ້ກ່ອນເນາະ ອີ່ຫຍັງກະເຮົາກະເຮັດຊ່ອຍກັນ ແຕ່ວ່ານ້ອງໆເພິ່ນກະຮຽນໃໝ່ ເຮົາຕ້ອງເຮັດຕັດໃບຕອງ ໃບຕອງ ຈັດຈົງຈັດຈານຫັ້ນແຫຼະ ພີ່ນ້ອງເນາະ ໃຫ້ຮູ້ເມນູວ່າເມນູນັ້ນເມນູນີ້ຕ້ອງເຮັດໃສ່ໂຕນີ້ໂຕນັ້ນຫັ້ນນະ ພີ່ນ້ອງເອີຍ. ເກືອບ 100 ພຸ້ນແຫຼະ ພີ່ນ້ອງເອີຍເນາະ ເກືອບ 100 ເມນູເນາະ ເພາະວ່າລວມໆເບິດໃນຮ້ານຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າທາງບ່າວສາລີຂາຍທອດນີ້ກະຊິຍັງບໍ່ຫຼາຍປານໃດເນາະ ປະມານ 30-40 ເມນູ ພີ່ນ້ອງເອີຍເນາະ 30-40 ເມນູກະຖືວ່າຈຳນວນໜຶ່ງຢູ່ ພີ່ນ້ອງເອີຍເນາະ. ຕ້ອງໃຊ້ຄວາມຈຳຫຼາຍເຕີບຢູ່ ພີ່ນ້ອງເນາະ ເພາະວ່າຊິ ອັນນີ້ກະເປັນຄົນທີ່ສອນບ່າວສາລີ ພີ່ນ້ອງເນາະ ຊື່ຍັງ ພີ່ນ້ອງເອີຍເນາະ ນາງຍັງ ອັນນີ້ກະບ່າວສາລີກະຮູ້ຈັກເພິ່ນຢູ່ ພີ່ນ້ອງເອີຍເນາະ. ແຕ່ກ່ອນທາງພໍ່ລາວກະເຄີຍໄປເຮັດວຽກເຮັດງານນຳກັນກັບບ່າວສາລີຢູ່ໄທ ພີ່ນ້ອງເນາະ ຕອນນັ້ນຢູ່ຟາມໝູ ພີ່ນ້ອງເອີຍເນາະ. ແລະກະບໍ່ໄດ້ຮູ້ຈັກ ພີ່ນ້ອງ ວ່າລາວເປັນລູກເຕົ້າລາວໃຜເນາະ ຕອນນີ້ເຮົາຕາມໄປຕາມມາລະຮູ້ຈັກ ແຕ່ວ່າພໍ່ລາວເປັນຄົນທີ່ວ່າເຮົາເຄີຍເຮັດວຽກເຮັດງານຢູ່ຟາມໝູນຳກັນ ພີ່ນ້ອງເອີຍ ກະເລີຍຮູ້ເນາະ. ບາດນີ້ກະລໍ ພີ່ນ້ອງເນາະ ລໍນ້ຳມັນ ແລ້ວກະບອກສອນບ່າວສາລີ ພີ່ນ້ອງເອີຍເນາະ. ດຽວພໍເຮັດຫຍັງກະເຮັດກັນກັບລາວ ນຳກັນກັບລາວແຫຼະ ພີ່ນ້ອງ. ຄືບ່າວສາລີນີ້ກະເປັນ ເລີ່ມເຂົ້າສູ່ລາຍການເປັນເຊຟ ພີ່ນ້ອງ ເຊຟທອດ ພີ່ນ້ອງເອີຍເນາະ ເຊຟກະທະໄໝ້ເນາະ ພີ່ນ້ອງເອີຍ ເປັນເຊຟກະທະໄໝ້ເດີ ພີ່ນ້ອງເດີເນາະ. ທາງບ່າວສາລີນີ້ກະໄດ້ເປັນເຊຟກະທະໄໝ້ເນາະ ຖືວ່າເຮັດໄໝ້ມາຫຼາຍເມນູແລ້ວເດີ ພີ່ນ້ອງເອີຍເນາະ ກະມີຜິດພາດກັນບ້າງ ພີ່ນ້ອງເອີຍ. ກະຖືວ່າໃຈດີເດີ ພີ່ນ້ອງ ທາງເຈ້ເພິ່ນກະບໍ່ໄດ້ຫັກເງິນເນາະ ເຮັດເມນູໃໝ່ກະໄດ້ເນາະ ແຕ່ວ່າເພິ່ນບໍ່ເຫັນດອກວ່າ ພີ່ນ້ອງເອີຍເນາະ ແຕ່ວ່າເພິ່ນເຫັນເພິ່ນກະຊິຫັກຢູ່ ພີ່ນ້ອງເອີຍເນາະ. ແຕ່ນີ້ເພິ່ນບໍ່ເຫັນເດ້ ພີ່ນ້ອງເອີຍເນາະ. ແຕ່ວ່າມັນກະເວົ້າຢອກເວົ້າຫົວໄປເດີ ພີ່ນ້ອງເດີເນາະ ແຕ່ຈິງມັນກະບໍ່ໄດ້ໄໝ້ດອກ ພີ່ນ້ອງເອີຍເນາະ ເວົ້າຢອກເວົ້າຫົວກັນຊື່ໆ ໃຫ້ມັນເປັນຕະຫຼົກຫັ້ນນະ ພີ່ນ້ອງເອີຍເນາະ. ແລ້ວກະໂຄເລ ໂຄເລໄປ ພີ່ນ້ອງເອີຍ ຖົ່ວ ຈາກນັ້ນກະເອົາຖົ່ວເນາະ ຖົ່ວມາ ໂຄເລ ໂຄເລ ພີ່ນ້ອງເອີຍ. ແລ້ວ ານນີ້ພີ່ນ້ອງ. ຄົນໄປຄົນມາ ມັນ ເອົ້າ ຄືລືມຊິໃໝ່ໆ ວ່າຊັ້ນນະພີ່ນ້ອງເອີຍ. ເຮົາຕ້ອງໃຈເຢັນພີ່ນ້ອງ ເຮັດໃນເລື່ອງຄວາມຢູ່ຄວາມກິນເນາະ ຕ້ອງໃຈເຢັນ ລະມັດລະວັງໃນການເຮັດກັບເຈືອກັບຟືນກັບໄຟ ນ້ຳມົກນ້ຳມັນນີ້. ບ່າວສາລີນີ້ກໍໂພງມາຫຼາຍມື້ຫຼາຍຕຸ່ມເຕີບແລ້ວພີ່ນ້ອງເອີຍເນາະ ມັນໂພງໃສ່ ມືນີ້ກໍໝຸ່ນເບິດເດ້ພີ່ນ້ອງເອີຍ. ນ້ຳມັນລວກເນາະພີ່ນ້ອງເອີຍ ມັນລວກມືເນາະ ແລ້ວໂພງມາຫຼາຍເຕີບ ຫຼາຍຕຸ່ມເຕີບພີ່ນ້ອງ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບສາກ່ອນພີ່ນ້ອງເນາະ ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ. ສຳລັບນີ້ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ.